ເກັບສັກ 50 USDT ເບິ່ງເນາະວ່າເຮົາຊິເກັບໄດ້ບໍ່ເນາະ. ເຊິ່ງເຮົາຈະໃຊ້ເທັກນິກເນາະທຸກຄົນເນາະ ການເທຣດຕາມແນວຮັບ ແລ້ວກະແນວຕ້ານເນາະທຸກຄົນເນາະ. ເຊິ່ງຫຼັກການການໃຊ້ງານຂອງເຮົາເນາະ ກໍຈະປະມານນີ້ເນາະ ປະມານຕາມຮູບພາບນີ້ເລີຍເນາະທຸກຄົນເນາະ. ດຽວເຮົາຈະກຽມເຂົ້າສູ່ຕະຫຼາດຕົວຈິງເນາະທຸກຄົນເນາະ. ເຊິ່ງໃນການເທຣດເນາະທຸກຄົນເນາະ ມັນມີຫຼາຍຄູ່ເງິນ ແລ້ວເຮົາສາມາດເລືອກເທຣດຄູ່ເງິນໃດກໍໄດ້ເນາະທຸກຄົນເນາະ ໃນນາມປັດຈຸບັນຫັ້ນນະເນາະ. ສະນັ້ນການເທຣດຂອງເຮົາແມ່ນ ຫຼັກໆແມ່ນເຮົາຈະອີງໃສ່ຈຸດທີ່ເອີ້ນວ່າເປັນແນວຮັບ ແລ້ວກະແນວຕ້ານແບບນີ້ເນາະທຸກຄົນເນາະ. ເຫັນບໍ່? ແນວຮັບກໍຈະເປັນປະມານນີ້ເນາະ. ອັນນີ້ເປັນວິທີການໃຊ້ງານຫຍັງຕ່າງໆເນາະ. ເຮົາຈະເທຣດຕາມຈຸດທີ່ເປັນແນວຮັບ ແລ້ວກະແນວຕ້ານ. ແນວຕ້ານກໍຈະປະມານນີ້ເນາະທຸກຄົນເນາະ. ເຫັນບໍ່ເນາະ? ໃນຈຸດທີ່ແທ່ງທຽນເປັນແທ່ງລັກສະນະທີ່ວ່າເປັນແທ່ງແດງ ຫຼືເປັນແທ່ງທີ່ເຄີຍເອີ້ນວ່າມີອະດີດເນາະທຸກຄົນເນາະ ມີອະດີດທີ່ຍົກຕົວຢ່າງເຄີຍມີຄົນຂາຍແລ້ວເນາະ ແລ້ວເຮົາກໍຈະຂາຍຕາມເນາະ. ດຽວເຮົາຈະຕີໂຊນແບບຄ່າວໆ ປະໄວ້ປະມານນິດໜຶ່ງເນາະທຸກຄົນ ກ່ອນທີ່ວ່າເຮົາຈະທຳການເຂົ້າອໍເດີເນາະ ໃນຈຸດໃດຈຸດໜຶ່ງຫັ້ນນະເນາະ. ດຽວເຮົາມາເບິ່ງອໍເດີນີ້ນຳກັນເນາະທຸກຄົນເນາະ. ເຮົາໄປບໍ່ໄດ້ເນາະທຸກຄົນເນາະ ອໍເດີນີ້ຍັງບໍ່ໄດ້ເນາະ ເພາະວ່າຕະຫຼາດເປັນແທ່ງທີ່ເອີ້ນວ່າແທ່ງທຽນແທ່ງເນີ້ຍເນາະ ເຮົາເຫັນປັດຈຸບັນນີ້ເນາະ ແທ່ງນີ້ເນາະທຸກຄົນເນາະ ເປັນແທ່ງທີ່ຍອມຮັບວ່າໃນນະປັດຈຸບັນນີ້ເປັນແທ່ງທີ່ມີແຮງຂາຍເນາະທຸກຄົນເນາະ. ເຫັນບໍ່? ແທ່ງນີ້ເນາະ ນີ້ເນາະ ເປັນແທ່ງທີ່ມີແຮງຂາຍ ແລະ ມີແຮງຊື້ ກໍຄືໄສ້ທຽນນັ້ນແຫຼະເນາະ. ແລ້ວເຮົາຈະກົດໃຫ້ມັນລົງຕໍ່ເນາະ ກົດໃຫ້ມັນລົງຕໍ່ມາຮອດຈຸດໆນີ້ ມັນກໍເປັນໄປໄດ້ຍາກເນາະທຸກຄົນເນາະ. ເຫັນບໍ່? ໃນຈຸດໆນີ້ເນາະ ມັນກໍເປັນໄປໄດ້ຍາກທີ່ມັນຈະລົງມາໄດ້ ເພາະວ່າມັນມີໄສ້ທຽນຢູ່ນີ້ເນາະ. ສະນັ້ນເຮົາກໍເລີຍວ່າທຳການລໍເນາະ ລໍຈົນກວ່າວ່າເຮົາຈະໄດ້ຈັງຫວະທີ່ເຮົາເພິ່ງພໍໃຈເນາະ ແລ້ວເຮົາຈະເຂົ້າເນາະ. ຖ້າເຮົາວິນເລີຍແມ່ນເຮົາຈະໄດ້ກຳໄລເລີຍເນາະທຸກຄົນເນາະ ສຳລັບການເຂົ້າເທຣດຂອງເຮົາໃນມື້ນີ້ເນາະ. ດຽວມາເບິ່ງ ກໍຖືວ່າບໍ່ມີແນວກີດຂວາງແລ້ວເດ້ເນາະທຸກຄົນເນາະ ກໍຖືວ່າມີໂອກາດທີ່ຈະດິ່ງໂຕລົງມາເນາະ. ດຽວເຮົາລໍເບິ່ງພຶດຕິກຳຂອງແທ່ງທຽນແທ່ງນີ້ອີກໜ້ອຍໜຶ່ງ. ໂອເຄ ໜ້າຈະບໍ່ມີບັນຫາ ມາເນາະ. ຕອນນີ້ເນາະທຸກຄົນເນາະ ກໍຖືວ່າມັນຍັງມີໂອກາດທີ່ຈະສົ່ງຕໍ່ເນາະ ໃນຄວາມຄິດຂອງເຮົາເນາະທຸກຄົນເນາະ. ຫຼັກການການເທຣດຕາມແນວຮັບແນວຕ້ານ ກໍຖືວ່າເປັນສິ່ງທີ່ສຳຄັນເນາະ ໃນກໍລະນີທີ່ເຮົາເຂົ້າຈຸດແນວຕ້ານ ເຂົ້າຈຸດແນວຮັບເນາະ. ແຕ່ຈຸດໆນີ້ເນາະທຸກຄົນເນາະ ເຮົາເບິ່ງກໍລະນີແນວຮັບແນວຕ້ານເປັນກໍລະນີສຶກສາເນາະທຸກຄົນເນາະ ແລະ ຫຼັງຈາກນັ້ນເຮົາກໍທຳການເຂົ້າໃນຈຸດທີ່ວ່າມັນຍັງບໍ່ມີແນວກີດຂວາງ ເຮົາກໍເລີຍທຳການເຂົ້າອໍເດີເນາະ. ດຽວມາລຸ້ນອໍເດີນີ້ນຳກັນທຸກຄົນ ນິ່ງໆເດີ. ສວຍ. ຫຼັງຈາກທີ່ມື້ນີ້ເນາະ ມື້ນີ້ເຮົາເທຣດຮອບຊ່ວງປະມານສັກ ບໍ່ແນ່ໃຈເນາະ ດຽວເຂົ້າເບິ່ງປະຫວັດການເທຣດເນາະ. ເຮົາເທຣດມາໃນຊ່ວງເວລາ 11 ໂມງ 38 ນາທີເນາະ. ເຮົາເທຣດມີໄດ້ມີເສຍ ມີໄດ້ມີເສຍ ມີໄດ້ມີເສຍ ຈົນມາຮອດ 11 ໂມງ 46 ນາທີເນາະ. ເຮົາເອີ້ນວ່າບໍ່ໄດ້ກຳໄລ ແລ້ວກໍບໍ່ໄດ້ຂາດທຶນເນາະ. ເຮົາຢູ່ໃນປະລິມານທີ່ວ່າ ເອີ້ນວ່າຕິດລົບສູນເນາະທຸກຄົນເນາະ ຕິດລົບສູນ ຄວາມໝາຍວ່າເຮົາເທຣດ ແຕ່ວ່າເຮົາບໍ່ໄດ້ບໍ່ເສຍເນາະ ເຮົາຢູ່ທຶນຄືເກົ່າ. ແລະ ຕອນນີ້ເນາະ ເຮົາກໍໄດ້ມີການເຂົ້າເທຣດອີກຄັ້ງໃນຊ່ວງທີ່ວ່າລໍຕະຫຼາດເນາະ ລໍຕະຫຼາດງາມ ແລ້ວເຮົາເຂົ້າເທຣດອີກຄັ້ງ ເຊິ່ງເຮົາໄດ້ກຳໄລໂດຍລວມແມ່ນ 57 USDT ເນາະ. ອັນນີ້ເປັນການເທຣດຄ່າວໆຂອງເຮົາເນາະທຸກຄົນເນາະ. ປະມານນີ້ເນາະທຸກຄົນເນາະ ໃນການເທຣດເນາະ. ທີ່ຈິງເນາະ ມັນກ່ຽວພັນກັນບໍ່ກ່ຽວກັບບົດຮຽນໂຕນີ້ເນາະ? ມັນຈະມີຄວາມກ່ຽວໂຍງກັນໜ້ອຍໜຶ່ງເນາະ ເຊິ່ງບລິງຈະບໍ່ໄດ້ດຶງໄປໃຊ້ໃນຈຸດປະມານນີ້ເນາະ. ເຮົາຈະບໍ່ໄດ້ໃຊ້ໃນຈຸດໆນີ້ເປະໆເນາະທຸກຄົນເນາະ. ຫຼາຍຄົນອາດຈະຄິດວ່າ ເອີຍ ເປັນຫຍັງຄືບໍ່ໃຊ້ໃນຈຸດໆນີ້ເນາະ ບໍ່ໃຊ້ແບບນີ້ເນາະ. ທີ່ຈິງເຮົາບໍ່ໄດ້ໃຊ້ແບບນີ້ເນາະທຸກຄົນເນາະ. ນີ້ເນາະ ເຮົາຈະໃຊ້ໃນລັກສະນະທີ່ວ່າ ເຮົາຮຽນຮູ້ແນວຮັບແນວຕ້ານແລ້ວ ຈຸດໃດເປັນແນວຕ້ານ ແລ້ວຄືແທ່ງທຽນແທ່ງເນີ້ຍ ແທ່ງທີ່ເຮົາເຂົ້າໄປເນາະ ແທ່ງທີ່ເຮົາເຂົ້າໄປແທ່ງນີ້ເນາະ ມັນກໍຖືວ່າເປັນແທ່ງທີ່ມີແຮງຂາຍສົ່ງເຂົ້າມາຫຼາຍພໍສົມຄວນເນາະ. ໃນຈຸດໆນີ້ ດຽວເຮົາຊູມເບິ່ງໃກ້ໆເນາະ ເຫັນບໍ່ເນາະ? ມັນກໍຖືວ່າເປັນແທ່ງທີ່ວ່າມີແຮງຂາຍເຂົ້າມາພໍສົມຄວນ ແລ້ວມັນບໍ່ໄດ້ມີແນວກີດຂວາງເລີຍໃດເນາະ. ໃນຈັງຫວະນີ້ທີ່ວ່າເຮົາເຂົ້າຂາຍໄປຫັ້ນນະເນາະ ມັນບໍ່ໄດ້ມີແນວກີດຂວາງເລີຍ ເຫັນບໍ່? ແນວມັນຈະຢູ່ດ້ານໃດ? ດ້ານລຸ່ມພີ້ ລຸ່ມພີ້ແມ່ນບໍ່ເນາະ? ສະນັ້ນເຮົາເຂົ້າໄປໃນອໍເດີນີ້ ເຮົາກະຖືວ່າໄດ້ກຳໄລໄປເນາະທຸກຄົນເນາະ. ໃນການເທຣດຂອງເຮົາສຳລັບໄມ້ນີ້ເນາະ ສຳລັບອໍເດີນີ້ເນາະ. ດຽວເຮົາຊິໄດ້ປະມານນີ້ເນາະທຸກຄົນເນາະ ເພາະວ່າເຮົາກໍໄດ້ກຳໄລຕາມເປົ້າແລ້ວເນາະ ເຊິ່ງເປົ້າໝາຍຂອງເຮົາແມ່ນ 50 ເນາະທຸກຄົນເນາະ 50 USDT ຖືວ່າເຮົາໄດ້ກຳໄລຕາມເປົ້າ ຈັກຖືວ່າມື້ນີ້ເປັນໃນເວລາໝົດມື້ທີ່ເຮົາເຂົ້າເທຣດຊ່ວງສວຍເນາະ ແຕ່ວ່າຕະຫຼາດຄ່ອນຂ້າງວ່າສະວິງແຮງ ເຮັດໃຫ້ເຮົາໄດ້ມາໄດ້ກຳໄລໃນຊ່ວງຄ່ຳໆເນາະ. ຕອນນີ້ເປັນເວລາ 23 ໂມງ 22 ນາທີເນາະ ເຮົາກະຖືວ່າໄດ້ກຳໄລບັນລຸເປົ້າໝາຍຂອງເຮົາແລ້ວສຳລັບມື້ນີ້ເນາະ ເຊິ່ງເຮົາຈະບໍ່ໄດ້ເກັບຫຼາຍເນາະທຸກຄົນເນາະ ເພາະວ່າການເກັບຫຼາຍນີ້ ເຮົາຍິ່ງຕ້ອງໃຊ້ຕົ້ນທຶນທີ່ສູງກວ່ານີ້ເນາະ ແຕ່ອັນນີ້ເປັນການທີ່ວ່າເອີ້ນວ່າພອດໃນການເລີ່ມຕົ້ນພອດໃໝ່ຂອງເຮົາເນາະ ສະນັ້ນເຮົາຈະບໍ່ເກັບຫຼາຍເດີເນາະ ເຮົາຈະເກັບສົມມາພາຄວນເນາະ ເພາະວ່າການເກັບຫຼາຍນັ້ນ ເຮົາກໍຕ້ອງແບກຮັບກັບຄວາມສ່ຽງທີ່ສູງເນາະ ຖ້າຫາກວ່າເກັບໜ້ອຍເກີນໄປ ມັນກໍບໍ່ຄຸ້ມເນາະ ບໍ່ຄຸ້ມທີ່ເຮົາຈະມານັ່ງວິເຄາະ ນັ່ງລົງທຶນເນາະທຸກຄົນເນາະ. ສະນັ້ນ ເປົ້າໝາຍ 50 ນີ້ເປັນເປົ້າໝາຍທີ່ສົມມາພາຄວນທີ່ສຸດສຳລັບບິດເອງເນາະທຸກຄົນເນາະ. ສະນັ້ນກະສຳລັບໃຜເນາະທີ່ຢາກຈະເຂົ້າມາສຶກສາຮຽນຮູ້ເນາະ ກະໃຫ້ທຸກຄົນໄປສຶກສາພວກແນວຮັບ ແນວຕ້ານພວກນີ້ກ່ອນຊະເນາະ ກ່ອນທີ່ວ່າຈະເຂົ້າມາເທຣດເນາະ ຢ່າງຂີ້ລ້າຍຕ້ອງມີຄວາມຮູ້ໃນເລື່ອງພວກນີ້ກ່ອນເນາະ ວ່າຈຸດໃດເປັນແນວຮັບ ຈຸດໃດເປັນແນວຕ້ານ ແລ້ວແນວຮັບແນວຕ້ານນີ້ມັນຈະໃຊ້ງານແບບໃດເນາະ. ໃນຊ່ອງຂອງລິງກໍມີເນາະທຸກຄົນເນາະ ກ່ຽວກັບບົດຮຽນພວກນີ້ເນາະ ກ່ຽວກັບພື້ນຖານພວກນີ້. ສະນັ້ນທຸກຄົນສາມາດທີ່ຈະເລືອກໄປຮຽນໄດ້ເນາະທຸກຄົນເນາະ ກັບໄປຍ້ອນເບິ່ງ ຫຼື ເສີດເບິ່ງ ແລ້ວປັດຈຸບັນນີ້ກໍມີຫຼາຍໆຄົນທີ່ສອນເນາະ ກ່ຽວກັບໃນເລື່ອງຂອງແນວຮັບແນວຕ້ານເນາະ. ການທີ່ເຮົາຮຽນຮູ້ໄປເທື່ອໜຶ່ງເນາະ ເຮົາສາມາດໃຊ້ງານໄດ້ຫຼາກຫຼາຍຮູບແບບເນາະ ຄືມື້ນີ້ແຫຼະເນາະທຸກຄົນເນາະ ເຮົາຮຽນຮູ້ແນວຮັບແນວຕ້ານ ແລ້ວເຮົາກໍມາໃຊ້ງານ ອາດຈະບໍ່ໄດ້ໃຊ້ງານໃນຈຸດໆນີ້ເປະໆ ແຕ່ເຮົາໃຊ້ງານໃນກໍລະນີທີ່ວ່າມັນບໍ່ໄດ້ມີແນວກີດຂວາງແນວໃດ ເຮົາກໍຮູ້ເດ້ ແມ່ນບໍ່ເນາະ. ເອົາ ສະນັ້ນສຳລັບຄລິບນີ້ ຝາກໄວ້ປະມານນີ້ເດີ ຫວັງວ່າຄລິບນີ້ຈະເປັນແນວທາງການຮຽນການສຶກສາໃຫ້ກັບຫຼາຍໆຄົນ ແລະ ຢ້ຳຢູ່ທ້າຍຄລິບອີກເທື່ອໜຶ່ງວ່າ ການເທຣດເນາະ ມັນເປັນອີ່ຫຍັງທີ່ມີຄວາມສ່ຽງ ໃນກໍລະນີທີ່ເຮົາບໍ່ມີຄວາມຮູ້ ຫ້າມເຂົ້າມາລົງທຶນເດັດຂາດ. ກ່ອນທີ່ເຈົ້າຈະລົງທຶນເງິນຈິງເນາະ ເຈົ້າຕ້ອງສຶກສາໃຫ້ມັນດີໆແທ້ໆ ຮັບຄວາມສ່ຽງໃຫ້ມັນໄດ້ເນາະ ຈຶ່ງຄ່ອຍຕັດສິນໃຈເທຣດເດີ.